ລົດໃຜມາເຮືອນເຈົ້ານະ? ເອົາແລ້ວ ສະບາຍດີ ຫ້ອງຫຍັງອັນນີ້? ຫຍັງແລ້ວນີ້? ສະບາຍດີເດີພີ່ນ້ອງເອີຍເນາະ. ເອົາອອກກ່ອນວ່າ ບໍ່ແສນ ບໍ່ແສນ ໂທລະສັບຢູ່ ບໍ່ແສນຄຸຍໂທລະສັບຈັກໜ່ອຍ. ອັນໃດເກາະ? ບໍ່ແສນຄຸຍໂທລະສັບໄດ໋. ລົດຄັນນີ້ໄດ໋. ແມ່ນ ແມ່ນໆ ເພິ່ນຄຸຍວຽກຢູ່. ໂອ້ ເອົາເລີຍກໍໄດ້ ເອົາລົງໃສ່ຕາລາງບໍ່? ບໍ່ໄດ້ບອກເພິ່ນ. ເອົາເຂົ້າມາອີກໄດ້ບໍ່? ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່. ເອົາເຂົ້າມານີ້ໄດ້ເລີຍ. ໄດ້ຢູ່ເນາະ. ເຈົ້າຂອງເຮົາເປັນຕູ້ໃສ່ເຄື່ອງ ໃສ່ຖ້ວຍ. ໃຜຊິບອກໂຕເນາະ? ຊັ້ນມັນກໍບໍ່ເຊີໄພແລ້ວເຮີ້ຍ. ອໍ ເຈົ້າບໍ່ມີຫຍັງ. ບໍ່ມີຫຍັງ. ບໍ່ຈິດມາເຊີໄພນ້ອງແຕບໍ່ນີ້? ຕົວະວ່າເປັນອັນນ່າ ຕູ້ໃສ່ອັນນ່າ ເອົາໄມ້ອອກແດ່ເນາະ. ໂອ້ ໂຕະຫີນອ່ອນເດ້ເນາະ. ເພິ່ນນະເນາະ. ໂອ້ໂຫ ພີ່ນ້ອງເອີຍເນາະ. ເຮັດ ພໍ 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 ພໍແລ້ວ ພໍແລ້ວ ຢ່າເພິ່ນເອົາລົງຍາກ. ເຮັດມາຜູ້ດຽວບໍ່ມື້ນີ້? ຊິໄດ້ຫາມຊ່ອຍໄດ້ ຊິໄດ້ຫາມຊ່ອຍໄດ້. ນ້ອງບອຍ ນ້ອງບອຍເອີຍ ຈັດໄປ ບໍ່ໄດ້ແລ້ວເນາະ. ເອົາມາ ເອົາສາມຄົນເຈົ້າ ຫຼາຍຄົນຢູ່ ຫຼາຍຄົນມັນຈັ່ງນັ້ນເນາະ ຢ່າໄປຢຽບຕີນກັນເນາະ. ເອີຍ ໃນພຸ້ນບໍ່? ເຮືອນງາມໂຕງາມເນາະ. ສີແບບດຽວກັບເສົາເຮືອນເລີຍເນາະ. ມັນເປະໂລດຫັ້ນນະ. ສະບາຍດີເດີ ລືມກົດເດ້ ລືມກົດ. ສະບາຍດີເດີພີ່ນ້ອງເດີ. ເບິ່ງດູນ້ອງແຕ ນ້ອງແຕ ລົດໃຜມາເຮືອນເຈົ້ານະ? ເອົາແລ້ວ ສະບາຍດີ ຫ້ອງຫຍັງອັນນີ້? ຫຍັງແລ້ວນີ້? ສະບາຍດີເດີພີ່ນ້ອງເອີຍເນາະ. ເອົາອອກກ່ອນວ່າ ບໍ່ແສນ ບໍ່ແສນ ໂທລະສັບຢູ່ ບໍ່ແສນຄຸຍໂທລະສັບຈັກໜ່ອຍ. ອັນໃດເກາະ? ບໍ່ແສນຄຸຍໂທລະສັບໄດ໋. ລົດຄັນນີ້ໄດ໋. ແມ່ນ ແມ່ນໆ ເພິ່ນຄຸຍວຽກຢູ່. ໂອ້ ເອົາເລີຍກໍໄດ້ ເອົາລົງໃສ່ຕາລາງບໍ່? ບໍ່ໄດ້ບອກເພິ່ນ. ເອົາເຂົ້າມາອີກໄດ້ບໍ່? ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່. ເອົາເຂົ້າມານີ້ໄດ້ເລີຍ. ໄດ້ຢູ່ເນາະ. ເຈົ້າຂອງເຮົາເປັນຕູ້ໃສ່ເຄື່ອງ ໃສ່ຖ້ວຍ. ໃຜຊິບອກໂຕເນາະ? ຊັ້ນມັນກໍບໍ່ເຊີໄພແລ້ວເຮີ້ຍ. ອໍ ເຈົ້າບໍ່ມີຫຍັງ. ບໍ່ມີຫຍັງ. ບໍ່ຈິດມາເຊີໄພນ້ອງແຕບໍ່ນີ້? ຕົວະວ່າເປັນອັນນ່າ ຕູ້ໃສ່ອັນນ່າ ເອົາໄມ້ອອກແດ່ເນາະ. ເອີ ຕູ້ໃສ່ຫຍັງເກາະ? ຕູ້ໃສ່ຖ້ວຍ ຖ້ວຍ ຕົວະລາວ ພີ່ນ້ອງເອີຍເນາະ. ໂອ້ ທີ່ແທ້ເປັນອັນນີ້ພີ່ນ້ອງເອີຍເນາະ. ເອີ ໂຕະອັນນີ້ ໂອ້ ພີ່ນ້ອງເອີຍ ມາ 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 ກຳລັງ ໂອ້ ໂຕະຫີນອ່ອນເດ້ເນາະ. ເພິ່ນນະເນາະ. ໂອ້ໂຫ ພີ່ນ້ອງເອີຍເນາະ. ເຮັດ ພໍ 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 ພໍແລ້ວ ພໍແລ້ວ ຢ່າເພິ່ນເອົາລົງຍາກ. ເຮັດມາຜູ້ດຽວບໍ່ມື້ນີ້? ຊິໄດ້ຫາມຊ່ອຍໄດ້ ຊິໄດ້ຫາມຊ່ອຍໄດ້. ນ້ອງບອຍ ນ້ອງບອຍເອີຍ ຈັດໄປ ນ້ອງບອຍທະຫານ ເນາະ. ມາ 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 ໃສ່ເສື້ອນີ້ ໃສ່ເສື້ອ ໃສ່ເສື້ອເນາະ. ພີ່ນ້ອງເອີຍ ບໍ່ຈິດຈັດຊຸດໃຫຍ່ໃຫ້ເລີຍບໍ່ນີ້ເນາະ. ຈັດໜັກຈັດເຕັມພີ່ນ້ອງເອີຍເນາະ. ຍັງວ່ານີ້ຈິດ ຮະ ຍັງວ່ານີ້ ຕົກໃຈ ຮ້ອງຂັບບ້ານເລີຍ. ອ້າວ ສະບາຍດີບໍ່ແຊນ ສະບາຍດີເດີ ສະບາຍດີ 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 ສະບາຍດີ. ບ້ານນ້ອງແຕຄືລົດໃຫຍ່ຫຼາຍແທ້ມື້ນີ້. ແມ່ນ ຕົວະລາວວ່າເປັນອັນນ່າ ຕູ້ໃສ່ອັນນ່າ ຕົວະລາວວ່າ ເຮັດໄດ້ ເຮັດໄດ້. ເອີ ນີ້ແຫຼະນີ້ ເອົາແຫຼະ ບໍ່ແມ່ນວ່າສັ່ງມາໃຫ້ຂ້ອຍ ຄິດວ່າເອົາຂາຍເຮືອນຫັ້ນແຫຼະ. ເຮີ້ຍ ເນາະ ໂອ້ຍ ໂອກາດໜ້າຊັ້ນຍັງບໍ່ທັນມີບໍ່? ຮະ ບໍ່ມີໄດ໋ ຫາມາເຊີໄພຂ້ອຍດີກວ່າ ເນາະ. ຕ້ອງຖາມນ້ອງແຕວ່າເລກຫຍັງຊິອອກກ່ອນເດ້. ເອີ ຫຼາຍໂຄກໄດ້ລະ ເຈົ້າຢາກໄດ້ບໍ່? ໄດ້ມານຳຄືກັນເນາະ ໄດ້ແລ້ວ ບອກລາວວ່າ ຄຸນນາຍເບົາຈິດມານຳຄືກັນເນາະ. ແມ່ນ ມື້ນີ້ ເຮັດໄດ້ ທີມງານເຮົາມັນໄດ້ຢູ່ແລ້ວມື້ນີ້. ເອີ ນັ້ນ ນ້ອງບອຍເພິ່ນຫາມຊ່ອຍ ຕ້ອງຫາມ ຕ້ອງຫາມ ຕ້ອງຂຶ້ນເທິງຜູ້ໜຶ່ງບໍ່? ຈັກຄົນ ຈັກຄົນ ບໍ່ໄດ້ແລ້ວເນາະ ສອງຄົນກໍໄດ້ມາ ເອົາສາມຄົນເຈົ້າ ຫຼາຍຄົນຢູ່ ຫຼາຍຄົນມັນຈັ່ງນັ້ນເນາະ ຢ່າໄປຢຽບຕີນກັນເນາະ. ເອີ ເຮີ້ຍ ໃນພຸ້ນບໍ່? ເຮືອນງາມໂຕງາມເນາະ. ສີແບບດຽວກັບເສົາເຮືອນເລີຍເນາະ. ມັນເປະໂລດຫັ້ນນະ. ເອີ ບໍ່ໄດ້ກິນເຂົ້າກິນນ້ຳກິນຢູ່ນີ້ເລີຍບາດນີ້ເນາະ. ໂອ້ ຢ່າງເອີຍ ດີໃຈນຳນ້ອງແຕ ທາສີໄດ້ເດ້ ອັນນ່າ ທາງເຄຍເພິ່ນນີ້ໄດ້ ສີຄືກັນກັບເສົາເຮືອນ. ເພິ່ນ ງາມ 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 ງາມ. ເລືອກເປັນນີ້ບໍ່ຈິດເນາະ. ຮະ ຮະ ຄືເລືອກເປັນແທ້ນີ້. ໂອ້ຍ ເຂີນເດ້. ເປັນໄງ ຫາມ ຫາມບໍ່? ເອີ ໄດ້ຢູ່ບໍ່? ເອົາ ໃຜຊິມາຫາມ ນີ້ສອງຄົນໄດ້ບໍ່? ຈັບນີ້ມືໜຶ່ງ ໄດ້ເຮົາ ສອງຄົນໄດ້ບໍ່? ປະຈິດ ຫາມຕົວເທິງນຳ ເອີ ນັ້ນລະ. ໂອ້ ມີແຕ່ຄົນກ້າມໆເນາະ. ເນາະ ແມ່ນບໍ່? ໂອ້ ເມຍຂ້ອຍໜັກກວ່ານີ້ນີ້. ເອີຍ ແລ້ວບາດນີ້ ບໍ່ຈິດ ເວົ້າລາວເນາະ ແຕ່ຈິງແລ້ວ ມື້ໜຶ່ງເຂົ້າໃຫ້ກິນນະ. ເຫັນບໍ່ ຂ້ອຍເຫັນໃນຄລິບເຈົ້າຄືຕຳແຈ່ວກິນເອງຢູ່. ແມ່ນ ຕຳກະເບືອກິນເອງຢູ່. ເປັນຈັ່ງໃດກໍຕຳແຈ່ວກິນເອງຫັ້ນນະ. ບໍ່ຫຍອກເພິ່ນຊື່ໆດອກ ຂ້ອຍຄຽດດີໆວ່າຊັ້ນ. ບໍ່ ອ່ານຄອມເມັນເຮົານະ. ເຫັນຢູ່ ຍັງບໍ່ທັນຕອບ ໂອ້ຍວ່າ ມາ ມາ ມາ. ອໍ ນັ່ງກ່ອນເລີຍຕັ້ງແຕ່ ໄປ ໄປ. ເຈົ້າຂອງຂຶ້ນມາ ເຈົ້າຂອງລະວະ ເຈົ້າຂອງ ແມ່ນແລ້ວ ເຈົ້າຂອງແລ້ວນີ້. ທຳມະດາຍໍຜູ້ດຽວເລີຍ. ອ້າວ ແມ່ນແຫຼະ. ມາໃຫ້ຍັງໃຫ້ຍໍນຳຢູ່. ເອີ ເອົາມາ ມາ ບໍ່ຈິດມາ. ເອົາຂ້າງນີ້ລົງ ມີເບິດສີ່ຂ້າງໄດ້ບໍ່ນີ້? ມີເບິດ ມີເບິດ. ຄືລາຄາເຕັມກໍໄດ້ເບິດສີ່ຂ້າງ. ເອີ ສົມມຸດວ່າຊື້ເຄິ່ງໜຶ່ງກໍໄດ້ບໍ່? ໄດ້. ອໍ ໄດ້. ແຕ່ກີ້ວ່າຊິເອົາແບບຕົວຍາວກໍມີດອກວ່າເອົາສັ້ນອີງເອົາດີກວ່າວ່າຊັ້ນນະ. ກໍຊິແຫຼະ ອີງເອົາຊິກໍຄັກຄືກັນ. ເຈົ້າມາເມື່ອຍຈະແບບ ໂອ້ ເອີ ຊິກໍໄດ້ເນາະ. ເຈົ້າຂອງເຮືອນຕ້ອງມີແນວກິນຖ້າທຸກມື້ເດ້ ມີຕັງເນາະນີ້. ເອີ ເຫັນບໍ່? ເອີ ມີບລັອກມີຫຍັງເພິ່ນນີ້ໄດ້ເຮັດໄດ້ນີ້ເນາະ. ແມ່ນແຫຼະ. ຊິບໍ່ໄດ້ຂໍຮຽນສູດນຳລາວຊິສອນບໍ່ເນາະ. ໂອ້ຍ ຊິໄປເຮັດສອນ. ເອີ ດຽວຂ້ອຍຊິບໍ່ໄດ້ຂາຍບໍ່? ມັນທຸກມັນຍາກ ບໍ່ຈິດເອີຍ. ໃຫ້ດີເວົ້າໄດ້ດີໄດ ໄປຫາຖ່າຍຄລິບ ໂອເຄ ສະບາຍ ໄດ້ເງິນຫຼາຍເນາະ ຄຸນນາຍ. ສາທຸ ຫາຖ່າຍຄລິບໄດ້ເງິນຫຼາຍ. ນັ່ງຄືກັນນີ້. ນັ່ງ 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 ນັ່ງ. ນັ່ງກ່ອນ ບໍ່ຕ້ອງເຊັດ. ມີເພງ ເອີ ເຊັດບໍ່? ຂອງໃໝ່ມັນກໍເປັນແນວນີ້ແຫຼະ. ເຊັດ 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 ອະນາໄມ ອະນາໄມ. ຢ່າຟ້າວ ຢ່າຟ້າວ ຢ່າຟ້າວ. ກົ້ນດ່າງໃຫ້ໜ້ອຍ. ເອີຍ ເອີຍ ປາ ແຕກ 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 ເປັນຕາທິດຈ່າຍ. ໂອ້ ບໍ່ຕ້ອງປະເນາະ ປະໄວ້ເທິງເລີຍ. ບໍ່ຈ່າຍອັນຕິ ດຽວໂຕະແຕກຊະດອກ. ໂອ້ ມາເລີຍ ມາ ມາ ມາເນາະ. ແຕກບາດນີ້. ເອີ ນ້ອງບອຍຫາມ. ເບິ່ງເດີ ເບິ່ງເດີ. ໂອ້ ຄົບບາດ. ໄດ້ບ່ອນນັ່ງມານັ່ງພີ້ໄດ້ບາດນີ້. ບໍ່ ສົມມຸດວ່າຊື້ຢ່າງລະເຄິ່ງນີ້ກໍຂາຍ ໄດ້ ເທົ່າໃດກໍຂາຍ ຕັ້ງໜ່ວຍດຽວກໍຂາຍ. ຂ້ອຍຊິແຫກເອົາຊິໄດ້ ຂາຍ. ແມ່ນນີ້ ນີ້ເນາະ ແບບນີ້ດຽວກໍຈະຂາຍເນາະ. ບໍ່ ຢ້ານວ່າຂ້ອຍຢາກໄດ້ໄປຊິເດ້. ຈະໄດ້ແບບແຫກນີ້ມີຢູ່ແລ້ວ ເພາະໂຕແຕກມັນຢູ່ເຮືອນ. ຂ້ອຍບໍ່ຢາກແຫກໃຫ້ເມື່ອຍ. ເອີ ວ່າເນາະ ມີຢູ່ແລ້ວເນາະ. ເອີ ເອົາ ຄົບເລີຍຮະ. ເກີດຈ່າຍດຽວເນາະ. ນັ່ງເບິ່ງດູ. ໂອ້ ແໜ້ນນັ້ນ ຍັງເດີນຢູ່ເນາະ. ເພິ່ນບໍ່ທັນເມືອນີ້ນະ. ເອົາກະດາດຮອງເອົາກໍໄດ້. ຢ່າມັນຫັກເດ້. ນັ່ງເບິ່ງດູ ນັ່ງດູບໍ່ແຊນ ຫັກບໍ່? ມັນຫັກ. ໂອ້ ຮ້ອນເລີຍ. ໂອ້ ຮ້ອນເນາະ ຕາກແດດມາເນາະ. ມາເນາະ. ຂອງໃໝ່ເນາະ. ຂ້ອຍກໍຊິລອງນັ່ງກ່ອນ ບາງທີ ໂອ້ ບາງທີຂ້ອຍມີເງິນຂ້ອຍກໍຊິຊື້ໄປຊິເດ້. ຕົ້ມໄກ່ເລີຍເດ້ຫະ ເນາະ. ກິນຕົ້ມໄກ່ກ່ອນແລ້ວຈັ່ງເມືອຫະ. ເອີ ລາບຊີ້ນຄັກໆເດ້ເນາະ. ມາຢູ່ນີ້. ອ້າວ ແລ້ວຮຽບຮ້ອຍ ນັ່ງໄດ້ ໄດ້ແລ້ວບໍ່? ນັ່ງ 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 ນັ່ງ. ເອີຍ ໄວດີເນາະ. ແມ່ນ ໄວດີ. ຢ່າງຫຍັງໂທຫາແລ້ວກໍຍໍຂຶ້ນ. ເອີ ໃສ່ຫາໄດ້ເນາະ. ເນາະ. ຂ້ອຍຢ້ານເຈົ້າມາຕຳຫຼັງຂ້ອຍຢູ່ເດ້ຫະ. ບໍ່ ມັນພໍດີເລີຍເດ້ ພໍດີ ພ້ອມກັນ ພ້ອມກັນ ບໍ່ມີໃຜຖ້າໃຜ. ເລີຍບໍ່ໄດ້ຖ້າ. ຂ້ອຍມາຍັງບໍ່ໄດ້ເປີດຮອດຄລິບແລ້ວຊ້ຳ. ບໍ່ ເອີ ໂທວ່າເອົາພໍດີເລີຍວ່າຊັ້ນ. ອັນໃດຢາກໄດ້ເງິນເພິ່ນຕ້ອງໄວໆເດ້. ເພິ່ນປ່ຽນໃຈບໍ່ຊື້ເດ້ຊະ. ເອີ ໃຫ້ເພິ່ນປ່ຽນໃຈເນາະ. ເອົາແລ້ວ ເຖິງຈຸດໝາຍປາຍທາງເນາະ. ໂອ້ ໄດ້ນັ່ງແລ້ວບັດນີ້. ນ້ອງນຳແດ່ເນາະ. ບໍ່ ເຮັດວຽກຢູ່ເຮືອນສອງຄົນ. ເອີ ຄິດວ່າໄປສົ່ງນີ້ຕ້ອງມີຄົນຍໍຊ່ອຍຢູ່ແລ້ວ. ເຮົາຊິເອົາເຂົ້າມາກໍເຄີບເຮັດວຽກເຄິ່ງມື້ພຸ້ນ. ເອີ ເລີຍຫາຄົນຍໍຊ່ອຍທາງໜ້າ ເລີຍຍໍກັບເຈົ້າຂອງເພິ່ນ ເລີຍວ່າບໍ່ມີໃຜກໍ ເອີ ເອົາເຈົ້າຂອງໃຫ້ຢາກຍໍແລ້ວເນາະ. ແມ່ນແລ້ວ. ນ້ອງຄົນນີ້ວ່າເຈົ້າຂອງອະ. ແມ່ນແລ້ວນີ້ ທັງທີ່ທັງທາງ ທັງເຮືອນທັງຊານ. ໄວ້ ວ່ານ້ອງເພິ່ນຢາກເປັນເຈົ້າຂອງບໍ່? ໃຫ້ວ່າເປັນກໍໄດ້. ຕໍ່ໄວ້ ບໍ່ຈິດເອົາມາເຊີໄພບໍ່ແອນ. ເອີ ເອີ ຜູ້ນີ້ບໍ່ປະຕິເສດຜູ້ນີ້ ໄດ້ກໍໄດ້ແມ່ນບໍ່? ບໍ່ ຂໍແຕ່ສັ່ງມາເນາະ ຂໍແຕ່ສັ່ງມາ ຈັດໃຫ້ ຢ່າແຕ່ບໍ່ສັ່ງ. ເອີ ບໍ່ໄດ້ບອກ ແມ່ນ ບໍ່ໄດ້ບອກນ້ອງເພິ່ນຈັກຄຳດອກພີ່ນ້ອງເນາະ ວ່າຊິຊື້ໂຕມາໃຫ້ນີ້. ເອົາ ນັ່ງ ນັ່ງ ໂອ້ ນັ່ງຫຼາຍໆຄົນໄດ້ບັດນີ້. ເບິ່ງໃຜຊິມານັ່ງ ເອີ ມານັ່ງ ມານັ່ງບັດນີ້. ນັ່ງເອັນໂກ້ນບໍ່? ນັ່ງໃກ້ກັນກໍໄດ້ ໂອເຄ. ຄິວຫ້ອງໃໝ່ບໍ່ ຫຼືຄິວເຊົ່ານີ້? ຄືຊິວ ຊິວ ສີ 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 ສີນີ້ບໍ່? ດຽວກັນແຫຼະ ໂຕະກໍໃໝ່ ໂຕະກໍໃໝ່ບໍ່? ເອົາ ບໍ່ໃສ່ໂປະໂລດ. ເຮົານັ່ງນີ້ ຂໍອະນຸຍາດນັ່ງບໍ່? ນັ່ງນຳກໍໄດ້. ໂອ້ ນັ່ງນຳເຈົ້າຂອງໂຕະບໍ່ນີ້ຮະ? ເອີ ມັນບໍ່ເຫັນບໍ່? ນາງເອກບໍ່ລົງມາເລີຍບໍ່? ບໍ່ລົງ. ໂອ້ຍ ເນາະ ເອີ ຍາກເນາະ ແມ່ນວ່ານາງເອກ. ເອີ ເອົາ ບໍ່ເປັນຫຍັງຊະ ພີ່ນ້ອງເອີຍເນາະ. ໄປນຳກັນຢູ່ຄືກັບນາງເອກເຈົ້າແຫຼະ. ເອີ ແມ່ນລະ ຍອດອີກເດ້. ເພິ່ນໃຫ້ເພິ່ນຢ້ານກ້ອງບໍ່ຈັກນາງເອກ. ເອີ ຜູ້ເກັບເງິນຕິໃນນັ້ນ. ເອີ ແມ່ນ. ໂອ້ ເກັບເງິນໄດ້ເນາະ ແມ່ນເຮົາຈະຕ້ອງ ຜູ້ນັ້ນນະທະນາຄານ ຜູ້ນີ້ເປັນຜູ້ ບໍ່ເກັບມັນຫົວໄຫຼເດ້ເນາະ. ມີຄົນເກັບມັນຫົວໄຫຼເດ້ເນາະ ບ່າວຈິດເນາະ. ແມ່ນບໍ່ ບ່າວແສນ? ທະນາຄານຍັງເບີກງ່າຍ ຕ້ອງມີຕູ້ທະນາຄານມານຳເນາະ. ໂດຍ ໂດຍ ພີ່ນ້ອງ ຍັງບໍ່ໄດ້ເບິ່ງ ຈັດເບິ່ງເງິນກ່ອນເດີ ແປັບໜຶ່ງເດີ. ເອົາ ເງິນນຳ ບາດນີ້ ກ່ອນ ລືມແຫຼະ. ຄຸຍຖ້າບໍ່ເສຍ ຕຽມບໍ່ທັນນຳອະໄລກັນເນາະ. ໂອ້ ເປີດກ້ອງຍັງບໍ່ທັນ ມາກ່ອນແລ້ວວ່າຊັ້ນນະ. ພໍດີບັດປຸບປັບເລີຍນະ. ກະເປົາຫຍັງກໍດຽວ ກະເປົາເງິນຍັງໄວ້ຢູ່ລົດຢູ່. ບໍ່ໄດ້ມີເງິນໃນຖົງ ບໍ່ ແຕ່ວ່າເງິນຫຼາຍມັນບໍ່ກ້າໂຈກມາຈັກ. ເອີ ແມ່ນຢູ່ເນາະ ໄປຊີ້ນະ. ເງິນຫຼາຍ ເອົາແພໃສ່ເພື່ອກ່ອນນີ້ກໍໄດ້ ກໍໄດ້ ອອກກ້ອງ. ຕ້ອງກິນເຂົ້າຊິສະບາຍເນາະ. ຄັກໆ ບາດນີ້ ພໍດີໄດ້ໂຕະໝ່ອງກິນເຂົ້າ ນ້ຳ ນັ່ງຫຼິ້ນນັ່ງຫົວກັນ. ລອງນ້ອງແຕ້ມຊິປີ້ງປາເຮົາ. ຄັກແຮງຢູ່ ເລືອກເອົາໂຕ ມີຄົນມາຫຼາຍ ບາດນີ້ມີໂຕະມີຕັ່ງໄວ້ນັ່ງ. ແມ່ນແຫຼະ ນັ່ງ ຄັ້ງແລກ ຄັ້ງແລກ ສະບາຍ ຢາກນັ່ງໝ່ອງໃດກໍໄດ້ບາດນີ້ເນາະ. ແມ່ນແຫຼະ ເລື່ອງໃດເລື່ອງ. ຈ້ະ ໜ້າຈະຕັ້ງທ່າເປັນເນາະ ສີ ມັນມີສີເດ້ ບໍ່ມີສີ ເປັນລູກກິ້ງບໍ່? ເຮົາທານີ້ໄດ້ສີມັນນີ້ ແລ້ວມີວີຊາແລ້ວ ບໍ່ບອກວີຊາແລ້ວ ເຈົ້າໜ້ອຍຊິໄປເຮັດເອງນະ. ຍັງບໍ່ໄດ້ຂາຍບໍ່? ບອກກັນ ຢາກຮູ້ແລ້ວໄປເບິ່ງຢູ່ບ່ອນຜະລິດເນາະ. ເອີ ຕ້ອງເບິ່ງບ່ອນຜະລິດເນາະ. ເອີ ຢາກຮູ້ແລ້ວໄປເບິ່ງຢູ່ບ່ອນ ຜະລິດ. ມັນຕ້ອງມີວິທີເດ້ເນາະ. ມີ ມີ. ບໍ່ ເພິ່ນເອົາແປ້ງນ້ອຍໆມານີ້ ເພິ່ນເອົາແປ້ງຂີດໄປຊີ້ນີ້ ເພິ່ນຄິດວ່າໄດ໋ ຄິດວ່າໄດ໋. ວ່າເຈົ້າກໍບໍ່ຄິດວ່າໄມ້ຍັງດີບໍ່? ໄມ້ໄດ໋ນີ້ນະ ໄມ້ໄດ໋ນີ້. ເອີ ລາຍໄມ້ ບໍ່ນີ້ນະ ເພິ່ນ ໄມ້ຂະຍຸງ. ເອີ ລາຍໄມ້ບໍ່ຄືງາມເນາະ ໄມ້ຂະຍຸງໜ້າ 90 ໄດ້ງາມບໍ່ນາງ? ດີໃຈບໍ່? ໂອ້ຍ ໄປນັ່ງຢູ່ຂ້າງນີ້ລະ ດີໃຈໄດ້ໂຕະງາມເນາະ. ໂອ້ ໄປນັ່ງກອດເຈົ້າຂອງເພິ່ນແລ້ວນະນີ້. ນ້ອງບອຍອຶ້ງແຮງນະ ບໍ່ມານັ່ງເລີຍ. ມາໃຫ້ພໍ່ຄ້ານັ່ງ ມາໃຫ້ພໍ່ຄ້ານັ່ງໃກ້ບໍ່ນີ້? ເອີ ນັ່ງໃກ້ເພິ່ນຊິມອບເງິນເດ້ເນາະ. ຊິມອບເງິນຄ່າໂຕະໃຫ້ເນາະ. ເທົ່າໃດກໍນີ້ອັນນາຍ? ຂາຍຢູ່ຮ້ານ ຢູ່ບ່ອນຜະລິດນະ 1,800,000 ກີບ ຊຸດໜຶ່ງ. 1 ລ້ານ ນີ້ມັນນອກເມືອງແລ້ວແມ່ນເຮົາບວກຄ່າສົ່ງເພີ່ມ. ພັນຫ້ວຍໄວ້ເພິ່ນ. ໂອ້ ເຮົາບວກຄ່າສົ່ງເພີ່ມເນາະ ບ່າວຈິດເນາະ. ແມ່ນໆ ໃນຕົວເມືອງນະ ນະຄອນໄກສອນ ສະຫວັນນະເຂດ ນະຄອນໄກສອນ ສະຫວັນນະເຂດ ເຮົາຂາຍແມ່ນຄ່ານ້ຳມັນ ນ້ຳມັນແລ້ວ ມາໄກນີ້ ແມ່ນໆ ນຳຕົວເມືອງແລ້ວເຮົາກໍບໍລິການສົ່ງຟຣີ. ສົ່ງຟຣີເນາະ. ແມ່ນ ແຖວເຂດໃກ້ນະ ບໍ່ໄດ້ກັນເນາະ. ແມ່ນ ເຂດໃກ້ຄຽງ ຕົວເມືອງນະຄອນໄກສອນ. ມາທີ່ກໍຄືວ່າໄກເຕີບ ນອກໆແບບນີ້ເຮົາກໍບວກຄ່ານ້ຳມັນເພີ່ມຕາມໄລຍະທາງໃກ້ໆຫັ້ນແຫຼະ. ແມ່ນ ມື້ກ່ອນນີ້ລ້ານ 1,800,000 ເນາະ ມື້ກ່ອນເນາະ ຊ່ວງເຮົາເອົາຕະກີ້ເນາະ. ແມ່ນ ຕາມເສດຖະກິດແລ້ວ ມັນຂຶ້ນມັນລົງມາຫຍັງກໍໄດ້. ແມ່ນ ນ້ຳມັນກໍແຮງແພງເນາະ. ນ້ຳມັນແຮງແພງ ລົງຄືນແລ້ວເນາະ ຄືວ່າ ເອີ ລົງແລ້ວ ລົງຄືນແລ້ວ ແຕ່ສິ່ງຂອງຍັງບໍ່ລົງເດ້. ຜູ້ເພິ່ນຂາຍເຫຼັກຂາຍປູນເພິ່ນກໍວ່າອັນ ແຕ່ຊ່ວງຊື້ມາຕະກີ້ພຸ້ນເນາະ. ຊື້ມາຕະກີ້ເພິ່ນວ່າ ຊື້ມາຕະກີ້ກໍນານຂາຍໝົດຂະໜາດ. ຊື້ມາຕະກີ້ພຸ້ນຕິ. ແມ່ນ ເພິ່ນຊື້ແຕ່ສະໄໝເງິນຂຶ້ນເພິ່ນວ່າ ແຕ່ສະໄໝຂອງແພງເນາະ. ຊະ ຖືວ່າອັນນີ້ເດີນ້ອງແຕເດີ ກໍເປັນຂອງທາງພໍ່ແມ່ເພິ່ນຫັ້ນແຫຼະ ຄືເກົ່າເຊັ່ນເດີມ ຕາມທີ່ເຄີຍຮູ້ມາ ພີ່ນ້ອງເອີຍເນາະ. ຄືທາງເຈົ້າແມ່ເພິ່ນກະເຫັນແລ້ວເພິ່ນຢາກ ອັນນ່າ ຊື້ໃຫ້ ເອົາຕົວເຮົາ ເອີ ຕົວລາວວ່າຊິເອົາອັນນ່າຕູ້ ເປັນຢູ່ນາ ມາວັນນີ້ຕັ້ງແຕ່ມີຂ່າວດີ ຕູ້ກັບເຂົ້າບໍ່? ແມ່ນວ່າຊິເອົາຕູ້ກັບເຂົ້າມາ ເບົາ ບ່າວແຊນເວົ້າວ່າ ມື້ນີ້ບ່າວຈິດມີຫຍັງເກາະ ເຈົ້າວ່ານະບ່າວແຊນ ຊິມາ ມີວຽກບໍ່ ເຈົ້າວ່າ ເອີ ມີວຽກ ແມ່ນວ່າເພິ່ນມີວຽກນີ້ ອຸກໃຈແດ່ໄດ໋ວ່າ ອຸກໃຈແດ່ໄດ໋ຕິ ເວົ້າໃຫ້ອັນນ່າອຸກໃຈຖ້າເນາະ. ເອີ ວຽກແລ້ວອຸກໃຈແດ່ເນາະ ເອີ ແຕ່ວ່າມີແນວຊິໄດ້ແລ້ວດີໃຈແດ່ເນາະ. ເອີ ມີວຽກຕິ ມີວຽກຈັກຊິມາແບບໃດ ຈັກຊິແບບໃດຕິ ແມ່ນ ຈັກຊິມາຮ້າຍ ຈັກຊິມາດີ ເອີ ເນາະ. ເອົາ ຖືວ່າຊິປະມານນີ້ແຫຼະ ຢ້ານວ່າເພິ່ນຢາກໄປຈູຈີກັບນາງເອກເພິ່ນເນາະ. ເວົ້າໄປວ່າພໍ່ຄ້າບໍ່ໄດ້ນີ້ນະ ເອີ ເວົ້າພໍ່ຄ້ານີ້ແຫຼະ. ກໍຖືວ່າມື້ນີ້ໄດ້ທຳພາລະກິດທີ່ວ່າທາງແມ່ເພິ່ນໄດ້ມອບໝາຍມາໃຫ້ແລ້ວ ພີ່ນ້ອງເນາະ ຖືວ່າສຳເລັດມາຮອດບ່ອນເຖິງທີ່ແລ້ວເນາະ. ກໍຊິໄດ້ມອບເງິນນີ້ແຫຼະ ຈຳນວນເງິນກໍປະມານລ້ານປາຍນີ້มั้ງ ແມ່ນບໍ່? ຄືເວົ້າກັນຫັ້ນແຫຼະ ຄືເວົ້າກັນ ຄືເວົ້າກັນ. ເປັນ 2 ລ້ານ 2,100,000 ເນາະ. ແມ່ນ. 2 ລ້ານເອັດ 1 ແສນ ຖືວ່າ 2,100,000 ກີບ. ກໍຖືວ່າ ເງິນ 3 ລ້ານເທົ່າໄ ຫຼ່ ສາມແໜບເນາະ. ສາມແໜບ. ເອີ ໂອ້ ຫຼາຍອີ່ຫຼີ. ເຮີ້ຍເນາະ ໃບ 20 ພີ່ນ້ອງເອີຍເນາະ. ມັນຫຼາຍໆເນາະ. ມັນຈັ່ງໄດ້ຫຼາຍໃບ. ເອົາເດີພີ່ນ້ອງເດີເນາະ. ເອົາ ນ້ອງແຕນົມມືເອົາ ໄດ້ກໍມອບໃຫ້ກັບທາງເຮຍເພິ່ນເດີ. ກໍເຮົາຊິແບ່ງມາແລ້ວກໍເອົາ. ເອີ ໂອເຄ ເຮຍເດີ. ຂອບໃຈ ຂອບໃຈຫຼາຍໆເດີທີ່ໃຊ້ບໍລິການເນາະ. ໂດຍ ຫີນງາມໆທາງຮ້ານເຮົາ. ຂໍຝາກຮ້ານນີ້ກໍໄດ້ລະວ່າແຕ່ລະຊ່ອງ. ໄດ້ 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 ເນາະ. ໄດ້. ຫ້ວຍ ຮູ້ແຕ່ຊ່ອງບ່າວແສນ ບ່າວຈິດເດ້. ຫຼາຍຊ່ອງເນາະ. ສະບາຍດີ FC ບ່າວແສນ ບ່າວຈິດເນາະ ແລ້ວກໍໝົດທຸກຄົນແຫຼະເນາະ FC ຂອງໝົດທຸກຄົນ. ໂດຍ ເປັນງານນີ້ເນາະ. ຖ້າວ່າຜູ້ໃດສົນໃຈຢາກໄດ້ໂຕະຫີນງາມໆທາງຮ້ານຂອງເຮົາໄວ້ນັ່ງເນາະ ຢູ່ເຮືອນ ຢູ່ຮົ້ວ ຢູ່ສວນ ຫຼືຢູ່ໃສກໍຕາມທີ່ ໂດຍ ທ່ານຕ້ອງການເນາະ. ໂດຍ. ສາມາດໄປຊື້ໄດ້ທີ່ຮ້ານຂອງເຮົາເນາະ ຮ້ານຂາຍໂຕະຫີນ ຮ້ານແມ່ນຢູ່ນະຄອນໄກສອນ ແຂວງສະຫວັນນະເຂດເນາະ. ໂດຍ. ຖ້າບອກພິກັດກໍຄືຊິບໍ່ຮູ້ດອກ ແມ່ນ ມີແຕ່ບອກເບີໂທໄວ້ເນາະ. ແມ່ນ ບອກເບີໂທເລີຍ. ເບີໂທ ແລະ WhatsApp 55740285 ເນາະ. ຜູ້ໃດສົນໃຈໂຕະຫີນໄປນັ່ງຢູ່ຮົ້ວຢູ່ສວນ ເພາະວ່າຄຸນສົມບັດຂອງມັນຄືທົນແດດທົນຝົນເນາະ ເຮົາບໍ່ຕ້ອງເກັບຕ້ອງມ້ຽນໃຫ້ເມື່ອຍເນາະ. ໂດຍ. ຄືໂຕະໄມ້ຖືກແດດຖືກຝົນກະດອກ ໂຕະຢາງກະຫັກ ໂຕະງາມໆແພງໆກະຢ້ານຄົນລັກຫັ້ນນະ. ອັນນີ້ເຮົາບໍ່ຕ້ອງຢ້ານ ໂດຍ ນັ່ງໄດ້ສະບາຍ. ຊື່ວ່າໂຕະຫີນອ່ອນຫາແຂງເນາະ. ແມ່ນ. ວ່າ ໝາຍຄວາມວ່າໄດ້ ບອກກ່ອນ ບອກກ່ອນ ໂຕະຫີນອ່ອນແລ້ວມັນເປັນຫຍັງຄືແຂງບາດນີ້? ເອີ ອັນນີ້ເຮົາກໍຢາກຮູ້. ຂ້ອຍກໍຍັງບໍ່ຮູ້ເດ້ ວ່າຫີນອ່ອນ ຫີນອ່ອນ ແຕ່ມັນແຂງເນາະ. ເຮົາເຫັນ ແລ້ວໃຜຕ້ອງການຢາກໄດ້ໄປນັ່ງກໍສາມາດໂທມາຫາທາງຮ້ານເຮົາກໍໄດ້ເນາະ. ຢ້ຳອີກຄັ້ງໜຶ່ງເນາະ ໂທ ແລະ WhatsApp 55740285. ໂດຍ ຮ້ານຂາຍບ່ອນຜະລິດແມ່ນຢູ່ນະຄອນໄກສອນ ແຂວງສະຫວັນນະເຂດ. ໄປບໍ່ຖືກກໍໂທຕາມເບີໂທທີ່ບອກ ເນາະ. ໂດຍ ຂໍຂອບໃຈ ຊິໄດ້ກັບແລ້ວໄດ໋. ໂດຍ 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 ຂອບໃຈຫຼາຍເດີ. ບໍ່ນຳເບິ່ງກ່ອນບໍ່? ບໍ່ ຄືຊິຄົບແລ້ວແຫຼະ. ໄປກັບກໍໄດ້ບາດນີ້ໄດ໋. ໂດຍ ໂດຍ ຫຼາຍບ່ອນ. ເອີ ຄົນບໍ່ຢ້ານດອກ ຢ້ານມັນຄ່ຳ. ກັບກ່ອນ ກັບກ່ອນ. ໂດຍ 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 ຂອບໃຈຫຼາຍເດີ. ໂອເຄ ພີ່ນ້ອງເອີຍເນາະ. ເອົາ ເວລາເຮົາໄດ້ແລ້ວບໍ່? ໂດຍ ໂດຍ. ຍັງຢູ່ໄດ໋ ບ່າວສາລີວ່າ. ທັງ ໂຕະງາມແຮງ ໂຕະງາມ ຊິປະມານນັ້ນແຫຼະນ້ອງເອີຍ. ງາມ ງາມຢູ່ບໍ່? ອັນນີ້ເຮົາຄືວ່າໂຕະຫີນອ່ອນເນາະ ມັນຍັງ ມັນຄືແຂງ. ອັນນັ້ນແຫຼະຈັ່ງວ່າ ເວົ້າຢູ່ວ່າໂຕະຫີນອ່ອນ. ຂອງໃຈບາດ ຕອນແລກນະມັນອ່ອນເນາະ. ເປັນຫຍັງມັນຄືເປື່ອຍຊະ? ເອີ ວ່າຢູ່. ໂອ້ຍ ດອງບ່າວຈິດນີ້. ຄັກເດີບາດນີ້ເນາະ. ໂອ້ ສະບາຍເນາະບາດນີ້ເຮີ້ຍ. ຢູ່ເທິງເນາະ. ຊິໂລດໄດ້ບາດນີ້ໄດ໋. ແຄ່ນີ້ມັນຍັງຮ້ອນຢູ່ເນາະ. ເອົາແນວເຢັນໆມາ. ສະບາຍດີເດີເນາະ. ແນວເຢັນມາເດີ. ທາງບ່າວຈອຍ. ແນວເຢັນກັບນ້ຳກ້ອນໃນກະຕິກແລ້ວ. ບໍ່ມີ ບໍ່ມີຊ້ຳໄດ້ບ່າວແອນ. ເອົາມາ ຈອກເຂົ້າມາຈອຍ. ງາມແຮງ. ບອກຈອງຢ່າໄປຊື້ມກ່ອນ. ລາວກໍເຂົ້າມາກິນດີເລີຍ. ເອົາ ສະຄືຊິປະມານນີ້ແຫຼະ. ຄັກແຮງ ຄັກແຮງ. ມີແຕ່ຊິໃຫ້ນ້ອງແຕເພິ່ນຂອບຄຸນທາງແມ່ເພິ່ນເນາະ. ເພິ່ນກໍຊື້ໃຫ້ ຊົດຊ່ວຍໃຫ້ ກໍຖືວ່າຫຼາຍຢ່າງຫຼາຍແນວຢູ່ ກໍສິ່ງທີ່ສຳຄັນນັ້ນແຫຼະນ້ອງເອີຍ. ໂດຍ ຂອບບຸນຂອບຄຸນເດີແມ່ທີ່ຊື້ໂຕະໃຫ້ລູກ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ. ແມ່ຊື້ໃຫ້ລູກນີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາ ສາທຸ ສາທຸເນາະ. ຢູ່ດີມີແຮງ ຢູ່ດີມີແຮງເບິດທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ. ມາ ບ່າວສາລີ ບາດນີ້ກໍໄດ້ ຖືວ່າດີໃຈເນາະ. ຢາກຈັບຕົວເຮົາ. ເອີ ຢາກຖືກຕົວວ່າຊັ້ນນ້ອງແຕ. ຍັງບໍ່ລືມຢູ່ຕົວນີ້ເນາະ. ເວົ້າຕົວເພິ່ນ ເຊີໄພນີ້ຍັງບໍ່ລືມຢູ່ເນາະ. ດີໃຈເພິ່ນ ເຊີໄພເນາະ. ພີ່ເລີຍນ້ອງບອຍເຮົາ. ເພິ່ນຊິວ່າເຊີໄພ ພີ່ນ້ອງເອີຍເນາະ. ຍັງນະ. ຮັກນະ ຄືວ່ານີ້ມັນໂລດນີ້. ເອົ້າ ມັນຕ້ອງ ມັນເປັນນ້ຳຜືດໄດ້ຢູ່. ຮັກແລ້ວ. ຕົກໃຈໝົດ. ຫາຄອຍແທ້ນີ້. ຊ່ຳຊິນັ່ງແລ້ວບັດນີ້ເນາະ ນ້ອງບອຍເນາະ. ຊ່ຳຊິນັ່ງບາດນີ້. ດີໃຈ. ດີໃຈ ດີໃຈ ດີໃຈນະ. ໄປເນາະ. ໄດ້ພັກແລ້ວ. ພີ່ນ້ອງເອີຍເນາະ ກໍຄືຊິປະມານນີ້ພີ່ນ້ອງເນາະ. ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນບາດນີ້ພີ່ນ້ອງເອີຍ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ. ລາໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ. ປ້າ ຝົນຊິຕົກບໍ່ຈັກມື້ນີ້ເນາະ. ໂດຍ. ຕົກຢູ່ບໍ່ຝົນທາງນີ້ນະ? ບໍ່ຕົກບໍ່? ໂອ້ ແມ່ນບໍ່? ຈັ່ງໃດບໍ່ແລງນີ້ສາກໂຄມມາໂລດເດີ ກ້ານກົບ. ລອເບິ່ງປາເພິ່ນກ່ອນ. ແມ່ນບໍ່? ມັນເປັນຈັ່ງໃດ? ຫຍາບບໍ່? ອໍ. ໂດຍ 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 ພີ່ນ້ອງເອີຍເນາະ ນີ້ກະໄດ້ຈັກຄາວໜຶ່ງແລ້ວ ດົນເຕີບແລ້ວ ປະມານ 30 40 ນາທີນີ້ແຫຼະ. ກໍຢາກຖາມວ່າມາແຕ່ດົນເຕີບແລ້ວບໍ່ ວ່າກັນວ່າ. ໂອ້ ໂດຍ ດົນເຕີບແລ້ວ. ໄດ້ເດີ ຂະນ້ອຍຖາມແບບນີ້ກໍເດີ ຢ່າເດີ. ຮະ? ບໍ່ຮ້າຍດອກ. ມາດົນແລ້ວບໍ່ວ່າ? ບໍ່ເປັນຫຍັງ ບໍ່ຮ້າຍດອກ ຖາມຊື່ໆ ຊິຮ້າຍກັນເນາະ. ແມ່ນເນາະ ວ່າຖາມກັນຊິໄປຮ້າຍກັນບໍ່ໄດ້ແດ່ເນາະ ບໍ່ຮ້າຍແດ່. ຈັ່ງໃດຊິມາຮ້າຍກັນ ຊິຮ້າຍຢູ່. ເວົ້າຫຍອກກັນເດີ. ໂດຍ ເວົ້າຫຍອກຫົວກັນຊັ້ນແຫຼະ ພໍໄດ້ມ່ວນພີ່ນ້ອງເອີຍ. ຊິໄດ້ເວົ້າຈິດແຂ້ງນ້ອຍ ບໍ່ຊິເວົ້າຈິດແຂ້ງນ້ອຍນີ້. ໂອ້ ເພິ່ນຍັງລົມວຽກຢູ່ ຈັກໜ້ອຍ ຈິດແຂ້ງນ້ອຍໄດ໋. ຈັກໜ້ອຍລົມວຽກຢູ່ ລົມວຽກຢູ່ ຈັກໜ້ອຍແລ້ວກະແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ລ່ຳລາໄປກ່ອນບັດນີ້ ທາງ ໂອ້ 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 ເວົ້າຈິດແຂ້ງນ້ອຍ ວ່ານ້ອງຄືຂວັນເວົ້ານະ. ອໍ ໂດຍ ໂດຍ ຜູ້ຝົນກໍຊິຕົກ ໂດຍ ຝົນກໍຊິຕົກແຫຼະ. ເວົ້າຈິດແຂ້ງນ້ອຍນີ້ເຄີຍຫຍອກເພິ່ນຢູ່. ໂດຍ ເຄີຍຫຍອກແຕ່ບ່າວສາລີ. ໂອ້ ຫຍອກໄດ້ ເປັນຫຍັງ ບ່າວສາລີກໍໄດ້. ໂດຍ ເອົາ ໄປກັນເດີເນາະ. ໂດຍ ໂດຍ ເອົາ ສະບາຍດີເນາະ ທາງຕູ້ປານ ພີ່ນ້ອງເອີຍ. ເອົາ ລ່ຳລາໄປກ່ອນ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ສຳບາຍດີພີ່ນ້ອງ ສຳບາຍດີ.